ເອົາ ສອງ ເອົາ. ເອົາ ນີ້ກໍແມ່ນງານດອງເນາະ ເຂດຊົນນະບົດຂອງ ສປປ ລາວ. ເບິ່ງແລ້ວມັນຈະເປັນແນວໃດໃນງານດອງເຂດນີ້. ດຽວນີ້ເພິ່ນກໍບໍ່ທັນໄດ້ມັດຂໍ້ຕໍ່ແຂນເນາະ. ອັນນີ້ມັນຫ້ອງເຮືອນຄົວເນາະ ໃນງານດອງເຂດຊົນນະບົດແຫ່ງໜຶ່ງຂອງ ສປປ ລາວ. ກໍວິຖີຊີວິດຂອງເພິ່ນກໍເປັນອັນນີ້ແຫຼະພີ່ນ້ອງ. ອັນນີ້ແມ່ນເຮືອນຄົວ. ພະແນກແຕ່ງກິນອັນນີ້ ມີແຕ່ຊາວໜຸ່ມ. ເຂດນີ້ວ່າຊັ້ນເນາະ. ຍົກເຫຼົ້າ. ໂອ້. ໄດ້ແລ້ວ. ວິຖີຊີວິດຂອງຊາວຊົນນະບົດຂອງເຮົາເນາະ ກໍເປັນອັນນີ້ລະ ໃນການຈັດງານດອງຂອງເພິ່ນ ແຕ່ກໍບໍ່ທັນໄດ້ມັດແຂນຕອນນີ້. ເຮັດດອກເບັງເນາະອັນນີ້. ເອົ້າ ກໍງາມແຫຼະເນາະ. ອັນນີ້ກໍເປັນຫິ້ງຂ່າເນາະ ແລ້ວກໍເຕົາໄຟໃນເຮືອນຄົວ ກຳລັງກະກຽມ. ຜູ້ຫຍິບດອກເບັງກໍມີຕອນນີ້.